ສະບາຍດີເນາະ, ມື້ນີ້ຈະມາແກ້ຂໍ້ທີສອງ ກ່ຽວກັບອັນນ່າ ທາດລະລາຍຄືເກົ່າເນາະ. ເຂົາວ່າໃຫ້ທາດລະລາຍອາຊິດເນາະ ຊູນຟູຣິກ ທີ່ມີມວນສານຈຳນວນ 500 ກຣາມເນາະ ເຂັ້ມຂຸ້ນ 5% ໂດຍມວນສານ ຕໍ່ມວນສານເນາະ. ເຂົາວ່າຈົ່ງຊອກຫາວ່າໃນທາດລະລາຍອາຊິດຊູນຟູຣິກນັ້ນ ປະກອບມີທາດຜ່າລະລາຍ ແລະ ທາດຖືກລະລາຍ ຢ່າງລະຈັກກຣາມເນາະ. ຄຳຖາມທີ່ເຂົາເຈົ້າໃຫ້ມາກໍຄືແນວນີ້ເນາະ, ໃຫ້ທາດລະລາຍອາຊິດຊູນຟູຣິກທີ່ມີມວນສານນະ ຈຳນວນ 500 ກຣາມ ເຂັ້ມຂຸ້ນ 5% ໂດຍມວນສານຕໍ່ມວນສານເນາະ. ເຂົາບອກວ່າຈົ່ງຊອກຫາ ອັນນະ ວ່າໃນທາດລະລາຍອາຊິດຊູນຟູຣິກຕົວນີ້ ຈະປະກອບມີທາດຜ່າລະລາຍ ແລະ ທາດຖືກລະລາຍຢູ່ຢ່າງລະຈັກກຣາມເນາະ. ຄືຂ້າພະເຈົ້າໄດ້ບອກໄປແລ້ວວ່າ ທາດລະລາຍເນາະ, ທາດລະລາຍມັນຈະປະກອບມີທາດຖືກລະລາຍບວກໃຫ້ທາດຜ່າລະລາຍເນາະ. ບັດນີ້ເຮົາກໍໄປແກ້ ທາດລະລາຍເນາະ ເທົ່າກັບທາດຜ່າລະລາຍບວກໃຫ້ທາດຖືກລະລາຍເນາະ, ຖືກລະລາຍ ກໍຄືວ່າ ອັນນະ ຄວາມໝາຍຂອງຕົວນີ້ເນາະ ເຮົາກໍຄືວ່າທາດລະລາຍອາຊິດຊູນຟູຣິກຕົວນີ້ມັນຈະເທົ່າກັບນ້ຳເນາະ ບວກໃຫ້ອາຊິດຊູນຟູຣິກຕົວນີ້ ກໍຄືນ້ຳຕົວນີ້ມັນເປັນທາດຜ່າລະລາຍ ແລ້ວກະອາຊິດຊູນຟູຣິກຕົວນີ້ມັນເປັນທາດຖືກລະລາຍເນາະ. ແລະ ເຂົາບອກວ່າ ໂຕນີ້ທັງເບິດເນາະ, ໂຕນີ້ທັງເບິດມີ 500 ກຣາມແລ້ວເນາະ. ແລ້ວໃນນັ້ນຈະມີນ້ຳຈັກກຣາມເນາະ, ຈະມີອາຊິດຊູນຟູຣິກຕົວນີ້ຈັກກຣາມເນາະ. ເຮົາກໍວາງໃຫ້ເປັນ x ແລະ y ເທົ່ານີ້ກໍໄດ້ເນາະ. ຕົວນີ້ເປັນ ຂ້າພະເຈົ້າຕັ້ງບັນຫາໃຫ້ສັງເກດເນາະ ໃຫ້ເຂົ້າໃຈແບບງ່າຍໆເນາະ ຕົວນີ້ນະ. ຄັນວ່າເຮົາແກ້ຕົວຈິງ ເຮົາບໍ່ຈຳເປັນຂຽນແນວນີ້ກໍໄດ້ເນາະ, ເຮົາໄປແກ້ເລີຍນະ. ແລ້ວບັດນີ້ເຮົາຈະແກ້ໄດ້ຈັ່ງໃດ? ເຮົາຈະໄປຊອກຫຍັງ? ຊອກມວນສານຂອງຕົວຖືກລະລາຍເນາະ ກໍຄືອາຊິດຊູນຟູຣິກເນາະ ເປີເຊັນເທົ່າກັບມວນສານຂອງອາຊິດຊູນຟູຣິກ ສ່ວນໃຫ້ມວນສານນະ ຂອງທາດລະລາຍ ຄູນໃຫ້ 100. ຕົວນີ້ມັນເປັນສູດ. ຕໍ່ນະ ເຮົາຈະແທນຄ່າໄດ້ຫຍັງ? ແທນຄ່າໃສ່ເຮົາຈະໄດ້ຫ້ານະ, 5% ເທົ່າກັບ m ສ່ວນໃຫ້ 500 ນະ ຄູນໃຫ້ 100 ຕົວນີ້ນະ. ເຮົາຈະຖອນໄດ້ຫຍັງ? ເຮົາຈະຖອນໄດ້ມວນສານຂອງອາຊິດຊູນຟູຣິກ ກໍຄືຂອງທາດຖືກລະລາຍ ເທົ່າກັບຫ້າຄູນໃຫ້ 500 ສ່ວນໃຫ້ 100 ເນາະ ເທົ່າກັບ 50 ກຣາມ ເທົ່າກັບ 50 ກຣາມ. ສະແດງວ່າມົນສານຂອງຕົວຖືກລະລາຍເນາະ ເທົ່າກັບ 50 ກຣາມເນາະ. ບາດນີ້ເຮົາຈະໄປຊອກມົນສານຂອງຕົວພາລະລາຍເນາະ ກໍຄືຂອງນ້ຳນີ້ແຫຼະ. ເຮົາຮູ້ວ່າ 500 ນີ້ນະ ເທົ່າກັບນ້ຳບວກໃຫ້ອາຊິດຊູນຟູຣິກເນາະ. 500 ນີ້ເທົ່າກັບຫຍັງ? ເທົ່າກັບນ້ຳບວກໃຫ້ 50 ເພາະຫຍັງ? 50 ນີ້ເປັນຕົວທີ່ເຮົາຊອກໄດ້ເນາະ. ແລ້ວກະເຮົາຈະໄດ້ຫຍັງ? ເຮົາຈະໄດ້ນ້ຳເທົ່າກັບ 500 ລົບໃຫ້ 50 ເທົ່າກັບ 450. ຕົວນີ້ມັນເປັນມົນສານຂອງທາດພາລະລາຍເນາະ. ຕອບກໍຄື ໃນທາດລະລາຍເນາະ ອາຊິດຊູນຟູຣິກ 500 ກຣາມນີ້ ປະກອບດ້ວຍຕົວພາລະລາຍ ຫຼືວ່ານ້ຳນີ້ເທົ່າກັບ 450 ກຣາມເນາະ ແລະ ຕົວຖືກລະລາຍນະ ຫຼືວ່າກໍຄືອາຊິດຊູນຟູຣິກນີ້ເທົ່າກັບ 50 ກຣາມ. ຕົວນີ້ມັນເປັນຄຳຕອບເນາະ.